ມື້ນີ້ມາເລາະເບິ່ງອັນເພິ່ນເທແບບພີ່ນ້ອງ ເພິ່ນຕີແບບຄານ ເປັນກຳແພງເນາະ. ຫຼັງຈາກທີ່ວ່າເພິ່ນກໍ່ແລ້ວ ເພິ່ນກໍຈະເທຄານທັບ. ໂອ້ ຂຶ້ນໄປເບິ່ງກ່ອນ ເຫັນແຕ່ຫຼານເພິ່ນ. ພໍ່ເຖົ້າເບິ່ງເດ ພຸ້ນ ຮະ ພຸ້ນ ຢູ່ໃສ? ຢູ່ຮົ່ມໄມ້ພຸ້ນຫວາ? ມາແວ່ເບິ່ງ ເພິ່ນເອົາຫຼານມານຳ ບໍ່ເຫັນອັນນາຍຊ່າງ ເຫັນແຕ່ຫຼານເພິ່ນເລາະຫຼິ້ນ. ດຽວເຮົາເບິ່ງ ຂໍເບິ່ງແບບເພິ່ນກ່ອນ. ໂອ້ ເພິ່ນເທລັກສະນະນີ້ພີ່ນ້ອງ ເພິ່ນວ່າ ສົງໄສເທໄປໃໝ່ໆ ມື້ເຊົ້ານີ້ມັ້ງ. ເທທັບຫຼັງຄານ ເອົາໄມ້ຕອກຂັດທາງດ້ານບົນ ແລ້ວກໍປັກເຫຼັກໄວ້. ໂອ້ ຍາວຢຽດເລີຍເດ້ນີ້ ຫຼາຍເຕີບເດ້ນີ້. ໂອ້ ເພິ່ນເທນີ້ແບບໃດ? ດຽວເຮົາໄປຖາມເບິ່ງກ່ອນພີ່ນ້ອງ ໄປຖາມລາຄາເພິ່ນວ່າເພິ່ນເທກັນແມັດໜຶ່ງເທົ່າໃດ ກໍ່ເທົ່າໃດ ເທຄານນີ້ໄລ່ເປັນແມັດລະເທົ່າໃດ ຈັ່ງຊີ້ນະ. ໃສລະ? ຢູ່ໃສລະ? ຢູ່ໃສພໍ່ເຖົ້າເບິ່ງ? ໄປ ພາໄປເບິ່ງດູ ພາພໍ່ຕູ້ໄປເບິ່ງດູ ພໍ່ເຖົ້າເບິ່ງຢູ່ໃສ? ມາຫຼິ້ນນຳພໍ່ເຖົ້າເນາະ. ໂອ້ ຢູ່ຮົ່ມໄມ້ພຸ້ນ. ດຽວນຳໄປເບິ່ງກ່ອນພີ່ນ້ອງວ່າເພິ່ນເຮັດອີ່ຫຍັງໃນເວລານີ້ເນາະ ຫຼັງຈາກທີ່ເພິ່ນເທມາສ່ວນໃດສ່ວນໜຶ່ງແລ້ວ. ເອົາວຽກອັນນ່າກໍ່ສ້າງໃກ້ໆໂຕນີ້ແຫຼະໃຫ້ເບິ່ງພີ່ນ້ອງມື້ນີ້ນະ. ພໍດີກຳລັງຊິໄປເບິ່ງຫົນທາງ ເຂົາເຈົ້າກຳລັງເທທາງອີກເສັ້ນໜຶ່ງ ກໍຢູ່ເຂດອັນດົງບອງໜອງຍາວນີ້ແຫຼະ ເຂດເມືອງນາຊາຍທອງນີ້ແຫຼະ. ກໍເລີຍມາເຫັນເພິ່ນກໍ່ສ້າງເຮັດກຳແພງ ກໍເລີຍສົນໃຈ. ສົນໃຈຫຍັງ? ສົນໃຈເຮົາຢາກຮູ້ລາຄາວ່າດຽວນີ້ເພິ່ນເທກໍ່ກຳແພງນີ້ໄລ່ເປັນແມັດລະເທົ່າໃດຈັ່ງຊີ້ນະ. ກໍເລີຍຖືໂອກາດມາແວ່ເບິ່ງເພິ່ນແປັບໜຶ່ງ. ແຕ່ວ່າກຳລັງແລ່ນລົດມາມື້ກີ້ນີ້ ນາຍບ້ານມາໂທນຳອີກແລ້ວ ຂໍກຳລັງແຮງງານຊ່ວຍຫາມໂຕະແດ່ວ່າຊັ້ນ. ນາຍບ້ານກໍໂທນຳໃຫ້ໄປອັນຊ່ວຍວຽກແປັບໜຶ່ງ ຈະໄດ້ກັບໄປຄືນໄປຫານາຍບ້ານອີກກ່ອນ. ໄປມາບໍ່ໄດ້ອັບເດດທາງດອກມື້ນີ້ພີ່ນ້ອງ ແຕ່ວ່າເບິ່ງວຽກລວມໆ ເຮົາກໍເປັນຜູ້ຊ່ວຍ ອາສາສະໝັກຊ່ວຍວຽກບ້ານການເມືອງໄປນຳຫັ້ນນະ ແລ້ວແຕ່ເພິ່ນເອີ້ນໃຊ້ກໍຊ່ວຍເຫຼືອເພິ່ນ ເພາະວ່າມາຢູ່ນຳບ້ານເພິ່ນເດ້ເນາະ. ຢູ່ໃສ? ໂອ້ ມັດຄານ ມັດເຫຼັກ ໂອ້ ອຸປະກອນເຫຼັກມາພຽບເລີຍ. ສະແດງວ່າຢູ່ໃນຂັ້ນຕອນການມັດເຫຼັກຄານເນາະ ຄານເທິງ. ຂັ້ນສຸດທ້າຍແລ້ວແມ່ນບໍ່ນີ້? ຫຼັງຈາກກໍ່ມາເປັນທີ່ຮຽບຮ້ອຍ. ໂອ້ ເອົາໄອ້ບ່າວນ້ອຍມາຊ່ວຍວ່າຫັ້ນ. ໃສ ເຮັດເປັນຢູ່ຫວາ? ຮະ ໃສ່ສົບມືເບື້ອງດຽວຫັ້ນນະ. ເອົາອີ່ຫຍັງກ່ຽວ? ເອົາເຫຼັກຕະປູຫັ້ນນະກ່ຽວນະ. ໂອ້ ໄອ້ບ່າວໃຈ ໄປມາກໍເຮັດເປັນເລີຍເນາະ. ອາດຈະບໍ່ຄ່ອງແຄ້ວປານໃດ ແຕ່ວ່າກໍພໍໄປໄດ້. ແລະອັນນີ້ ອັນໂຕເປັນຄານເທິງນີ້ ໄລ່ຕ່າງຫາກຫວາ? ໄລ່ເປັນແມັດຫວາ? ບໍ່ ໄລ່ລວມດຽວເລີຍ. ໂອ້ ໄລ່ລວມດຽວໃນກຳແພງເລີຍ. ແນວເລີຍ. ກໍສະແດງວ່າເລີ່ມຕັ້ງແຕ່ອັນຕັ້ງເສົາ ທັງໝົດເລີຍແມ່ນບໍ່? ທັງໝົດເລີຍແຫຼະ. ລວມທັງເທຄານ ຄານລຸ່ມຄານເທິງ ຄານລຸ່ມແລະຄານເທິງ ແລ້ວກໍກໍ່ ແລ້ວກໍ ແຕ່ວ່າຫາກບໍ່ໄດ້ໂບກ. ບໍ່ໄດ້ໂບກ. ເພິ່ນໄລ່ແມັດເທົ່າໃດ? ແມັດໜຶ່ງ 400,000. ອໍ ແມັດໜຶ່ງ 400,000 ໄລ່ເປັນແມັດຍາວໄປຊີ້ເລີຍແມ່ນບໍ່? ແມັດຍາວ. ແລ້ວຄວາມຍາວນີ້ສູງເທົ່າໃດ? ແລ້ວແຕ່ 2 ແມັດ. ປະມານ 2 ແມັດ. 2 ແມັດ. ບາງຈຸດກໍ 2 ແມັດປາຍໜ້ອຍໜຶ່ງ ບໍ່ເປັນຫຍັງ. ແລ້ວແຕ່ວ່າດິນຕ່ຳດິນສູງແມ່ນບໍ່? ທາງລຸ່ມຫັ້ນ 2 ແມັດປາຍແລ້ວ ທາງລຸ່ມ. ເອີ ທາງລຸ່ມ 2 ແມັດ ແຕ່ວ່າເຮົາກໍໄລ່ລວມໆກັນໄປແມ່ນບໍ່? ຢວນໆກັນໄປເລີຍ ແມັດໜຶ່ງ 400,000 ກີບ. ໂອ້ 400,000 ກີບນີ້ເທົ່າໃດເນາະ? ໄລ່ເບິ່ງກ່ອນ. ສະຫຼຸບແລ້ວກໍຢູ່ປະມານ 500 ກວ່າບາດພີ່ນ້ອງ. ຄັນໄລ່ເປັນເງິນໄທກໍປະມານ 580 ບາດຕໍ່ 1 ແມັດຫັ້ນນະ ຄວາມຍາວຂອງກຳແພງທີ່ວ່າເພິ່ນເຮັດແບບລັກສະນະນັ້ນເນາະ. ທີ່ເຮົາຖາມເພິ່ນ ເຮົາລອງໄລ່ເບິ່ງເງິນໃນປັດຈຸບັນ ຄວາມສູງກໍ 2 ແມັດ ລວມທັງໝົດເລີຍເນາະ ທັງຕັ້ງເສົາ ເທຄານລຸ່ມ ແລ້ວກໍຄານເທິງ ໄລ່ລວມແບບເໝົາໄປເປັນແມັດເລີຍ ໄລ່ຄວາມຍາວ. ໂອ້ ດິນເພິ່ນກໍແຊກໄປພຸ້ນ ຕົ້ນໄມ້ເກດສະໜາເຕັມເລີຍ. ຫົວໜ້າ ຍົກແລ້ວຫວາ? ຫົວໜ້າຜູ້ຮັບເໝົານຳກັນສາມຄົນ. ຄານນີ້ລຽບຮ້ອຍ. ໂອ້ ຈັກແມັດນີ້? 10 ແມັດເລີຍເສັ້ນໜຶ່ງ. ປາດໂທ້ ຍາວແທ້ຫື. ມັດໄວ້ ມັດໄວ້ຈັ່ງຊີ້ແລ້ວກໍຈັ່ງຍໍຂຶ້ນໄປ ສະດວກເດ້ເນາະ ໄວເດ້ເນາະ. ນີ້ຜູ້ຮັບເໝົານະ. ໂອ້ ມາແຕ່ຊຽງຂວາງພຸ້ນເດີ ບໍ່ແມ່ນມາໃກ້ໆເດ້ ຜູ້ນີ້ນະ ລວມທີມຫຼາຍ. ດຽວມາເບິ່ງອັນທາງອັນເຕັກນິກການອັນດັດເຫຼັກ. ບໍ່ຄືກໍໄດ້. ອັນນີ້ເຫຼັກຫຍັງ? ເຫຼັກ 10 ຫຼືເຫຼັກ 6? 6 ຄືໃຫຍ່ເນາະ. ໂອ້ ເຫຼັກມັນຢາກເປັນລາຍໆ ນິດໜຶ່ງເນາະ ດຽວນີ້ເນາະ. ນີ້ເຕັກນິກການດັດເຫຼັກນີ້ກໍໄດ້ ຈຶບ ພະແນກ ພະແນກຄົດປອກ ພະແນກຄົດປອກເນາະ ອັນນີ້ເນາະ. ອາຢາ ພະແນກ ມີພາກສ່ວນໜຶ່ງກັບພະແນກມັດ. ແຕ່ວ່າຜູ້ນີ້ໄດ້ຊິໄດ້ກ້າມໃຫຍ່ອະ ໄດ້ໃຊ້ກຳລັງແຂນເດ້ ປວດໝົດຫັ້ນແຫຼະ. ປັບ ກັບມາ ເຂົາເຈົ້າແລ້ວ ສູດດັ້ງເດີມເນາະ ສູດນີ້ເນາະ. ເອີ ສູດດັ້ງເດີມບໍ່ທັນໄດ້ປ່ຽນ. ທຳມະດາ ຄູ່ມື້ນີ້ເຂົາເອົານັ້ນໄປຄົດ ເຮັດໂຮງຄົດເອົາ. ຕົວນີ້ເຂົາມີໂຮງ ແລ້ວກະອີກຢ່າງໜຶ່ງ ເຂົາມີຂາຍຮຽບຮ້ອຍແລ້ວ ອັນນີ້ເນາະ. ອັນນີ້ສູດເດີມ ອັນນີ້. ດຽວນີ້ນີ້ເຂົາແບບຊື້ເປັນປອກຮຽບຮ້ອຍເລີຍນະ ບາງຄົນເຂົາບໍ່ນັ້ນເດ້ເນາະ ທັນສະໄໝ ໃສ່ເຄື່ອງນີ້ງ່າຍໆ ແຕ່ວ່າເຮັດໄປເຮັດມານີ້ກໍເພີນໄປຄືກັນເດ້ເນາະ. ກໍບໍ່ໄດ້ຍາກ ເຫງົານອນພຸ້ນແຫຼະ. ເອີ ຈົນວ່າຢາກຫຼັບໃນພຸ້ນແລ້ວແມ່ນບໍ່? ອາຊີບກໍ່ສ້າງພີ່ນ້ອງເອີຍ ອາຊີບທີ່ວ່າບໍລິສຸດເນາະ ບໍ່ມີການຄົດໂກງຫຍັງ ບໍ່ໄດ້ໂກງໃຜ. ເອີ ອາຊີບບໍລິສຸດ ຄິດຕາມແຮງງານ ຄິດຕາມ ຫາກິນຕາມແຮງງານ ຫາງານທີ່ເຮົາໄດ້ ເຮັດຫຼາຍເຮັດໜ້ອຍໄດ້ຕາມກຳລັງ ຕົກລົງລາຄາສັນຍາກັນເມັດລະເທົ່ານັ້ນເທົ່ານີ້ ແລ້ວກໍເຮັດ ໄດ້ຫຼາຍກໍໄດ້ຫຼາຍ ເຮັດໄດ້ໜ້ອຍກໍໄດ້ໜ້ອຍ. ວຽກກໍຈະວ່າແລ້ວກໍບໍ່ມີການບັງຄັບປານໃດເນາະ ເມື່ອຍເຮົາກໍເຊົາພັກຜ່ອນ ເພາະວ່າຮັບເໝົາໄປແລ້ວເດ້ ມື້ໃດຄາວຽກຄາງານນີ້ກໍຂອບເພິ່ນໄວ້ ໄປ ນາຍເຈົ້າຂອງເອງກໍວ່າໄດ້ຢູ່ ເຮົາຮັບເໝົາເບິດເລີຍເດ້. ແຕ່ວ່າທີມດຽວກັນກໍມີນຳກັນຢູ່ສາມຄົນຫຼັກໆເພິ່ນ ເຖິງເວລາພັກກໍພັກນຳກັນໝົດສາມ. ມາກໍມາໝົດສາມ ນີ້ເອົາຜູ້ຫຼານຊາຍນີ້ມາຄອຍຖ້າຝຶກໄປນຳ ພະນັກງານສືບທອດ. ກໍໃຄແຕ່ວ່າມັນມີຮົ່ມໄມ້ຫຼາຍ ຈຸດທີ່ວ່າເພິ່ນເຮັດວຽກນີ້ ກະເວລາເຮັດແທ້ກໍອອກແດດໜ້ອຍໜຶ່ງ ແຕ່ວ່າເວລາປະກອບ ເວລາເຮົາປະກອບອຸປະກອນຂອງເຮົານີ້ ກໍເອົາມາປະກອບຢູ່ໃນຮົ່ມແບບຊີ້ແຫຼະ. ອັນ ກໍໄດ້ ແລ້ວເຮັດອັນ ແຕ່ເຮັດມານີ້ດົນປານໃດລະ? ປະມານຈັກເດືອນ? ຕັ້ງແຕ່ເລີ່ມຕົ້ນ ເດືອນປາຍລະ. ເດືອນປາຍແລ້ວແມ່ນບໍ່ນະ? ເດືອນປາຍລະ. ຄວາມຍາວທັງໝົດນີ້ປະມານເທົ່າໃດ? ປະມານ 400 ແມັດ. ປະມານ 400 ແມັດ. ແມ່ນລະ. ເດືອນປາຍ. ແມ່ນລະ. ກໍຖືວ່າໄວຢູ່ເດ້ເນາະ ເພາະວ່າມັນກໍຢູ່ໃນຊ່ວງທີ່ວ່າໝົດຝົນແດ່ ເຮັດງ່າຍເນາະ ແມ່ນບໍ່? ແມ່ນ. ໂອ້ ທີມງານເຮົາລະສູ້ ເອີ ສູ້ສຸດ ໆ ສູ້ສຸດໆ ແມ່ນບໍ່? ເອົາ ເອີ ຊົມເຊີຍ ຊົມເຊີຍ ອັນນ່າ ເຮັດແບບອັນ ສ່ວນຊິໄດ້ເງິນເພິ່ນນີ້ຕ້ອງເຫື່ອອອກເນາະ ຄັນເຫື່ອບໍ່ອອກບໍ່ໄດ້ເງິນເພິ່ນບໍ່? ໂອ້ ສຸດຍອດເລີຍເດ້. ເອີ ວິທີຫາເງິນແບບດັ້ງເດີມເພິ່ນວ່າ ນີ້ ນີ້ເດ້ ເບິ່ງ ດຽວເບິ່ງອັນນີ້ຂອງເພິ່ນນີ້ ນີ້ແມ່ນຫຍັງ? ນີ້ຄືຫົວອັນ ປານຫົວງູອັນ ປານຫົວງໍເປັນງໍເນາະ ສອງສາມງໍເນາະ. ອັນນີ້ເປັນໂຕມັດ ເປັນກະແຈ ເອີ ມັດເຫຼັກ. ດຽວຈັກໜ້ອຍຈັ່ງເບິ່ງວິທີດັດຂອງເພິ່ນ. ອັນນີ້ກໍຜະລິດຂຶ້ນເອງ ກະແຈດັດມັດລວດຂອງເພິ່ນນີ້ກໍໄດ້. ເອີ ໂອ້ ຊ່າງເຮັດ. ເອົາ ຂັ້ນຕອນຂອງເພິ່ນ ເບິ່ງວິທີປະກອບຊິ້ນສ່ວນຂອງເພິ່ນ. ພະແນກຕຽມປອກໃສ່ກະຕຽມ. ໂອ້ ມື້ນີ້ມີກຳມະກອນມາຊ່ວຍສອງເນາະ. ສອງຜູ້ຊ່ວຍ ບໍ່ເຮັດຫຍັງກັບຜູ້ໜຶ່ງ ເປັນສາມ. ເອີ ໂອ້ ສອງເຄິ່ງຕິ ອັນນີ້ເຄິ່ງໜຶ່ງ ອັນນີ້ນະ. ນີ້ ຜູ້ນີ້ເລີຍ ບໍ່ເຮັດຫຍັງນີ້ ກິນແຕ່ຂະໜົມ ກິນແຕ່ຂະໜົມວ່ານີ້ນະ. ເອີ ໂອ້ໂທ້ ມາກະສັງເກດເພິ່ນເຮັດແດ່ ຝຶກງານເດ້ ສືບທອດເດ້ ຕໍ່ໄປກະເຮັດ. ນີ້ ຂັ້ນຕອນແລກກະສຽບມາ ຢາຍປອກ. ຄວາມຫ່າງນີ້ກະປະມານ 20 ເຊັນຕິແມ່ນບໍ່? 20 ເຊັນ. ເອີ ດີໆ ເພິ່ນເຮັດເວັ້ນໄລຍະຫ່າງກັນ 20 ເຊັນເນາະ 20 ເຊັນ ຄືບໜຶ່ງພໍດີ ເປະ ລະອຽດຈົບງາມ. ອັນນັ້ນເຫຼັກໃຫຍ່ນີ້ເພິ່ນເອີ້ນເຫຼັກເທົ່າໃດ? ເຫຼັກ 12 ຫວາ? ເຫຼັກ 10 ເຫຼັກ 10 ຫວານີ້? ເຫຼັກ 10 ກາງ 10 ກາງ ຫຼືມັນມີກາງ ມີຕຸ້ຍ ມີຈ່ອຍອີກຫວາ? ແມ່ນ. ໃຫຍ່ກວ່ານີ້ ເອີ ໃຫຍ່ເລີຍ. ອັນນີ້ແມ່ນ 10 10 ຂະໜາດກາງເນາະ. ຍັງ 10 ນ້ອຍອີກ. 10 ນ້ອຍຍັງມີອີກ ແຕ່ວ່າຈ່ອຍໆເນາະ ແມ່ນບໍ່? ແມ່ນລະ. ຄານເທິງ ນີ້ ດຽວເບິ່ງອີກແປັບໜຶ່ງກ່ອນ ວິທີກ່ຽວຂອງເພິ່ນ ແລັດໆໆໆແບບໃດຫັ້ນນະ. ໂອ້ ດຽວນີ້ເຄີຍເຫັນເຂົາລົງເຟສເດ້ ອັນແນວມັດແບບນີ້ນະ. ມີ ແມ່ນ. ເຄື່ອງຫັ້ນນະ ມັດດຶງກີດໆເລີຍເດ້. ແມ່ນແຫຼະ. ຢາກເຫັນຢູ່ເດ້ເນາະ ບໍ່ເອົາມາລອງໃຊ້ລອງເບິ່ງດູ. 200,000 ຫວາ? 200,000 ປາຍ. 200,000 ປາຍກໍບໍ່ແພງປານໃດຕິ? ບໍ່ແພງປານໃດ ແຕ່ວ່າເຮົາຜະລິດໄດ້ ເຮົາກໍໃຊ້ຂອງເຮົາຜະລິດນີ້ແຫຼະ. ເຮົາຜະລິດແບບນີ້ເນາະ. ແຕ່ວ່າຂອງເຮົານີ້ຜະລິດບໍ່ໄດ້ເສຍເງິນເດ້ ແມ່ນບໍ່? ເຮົາຜະລິດເອງ. ເອົາເຫຼັກເສດເຮັດເອົາ. ເຫຼັກກະເຫຼັກເສດຫັ້ນແຫຼະ ຕັດອອກຈາກອັນນີ້ນີ້ແຫຼະ. ເອົາແຕ່ເຫຼັກທີ່ວ່າມັນເສດມັນເຫຼືອມາເຮັດ. ນັ້ນ ກໍບໍ່ໄດ້ດົນເດ້ລະ ກໍໄວຄືກັນເດ້ເນາະ. ກະສ່ຳນີ້ແຫຼະ. ເອົາມາເທ. ຫຼັງຈາກມັດໄດ້ແຖວໜຶ່ງແລ້ວກໍປີ້ນປັບຂຶ້ນມາ ແມ່ນບໍ່? ມັດແຖວສອງ ແມ່ນບໍ່? ບາດນີ້ ລຸ້ນນີ້ຜະລິດເອງ ຈວດ ຫັກປັບເຂົ້າໄປ ມາ ຜູ້ຊ່ວຍທາງນັ້ນນະ ປຶບ ກ່ຽວ ແລັດ ແລັດ ແລັດ. ບາງຄົນນີ້ອາດຈະບໍ່ເຄີຍເຫັນພີ່ນ້ອງ ບາງຄົນນີ້ ຄອບຄົວລູກເມຍນີ້ບໍ່ຮູ້ຈັກດອກວ່າຜົວໄປເຮັດວຽກອັນນ່າ ກໍ່ສ້າງ ເຮັດອັນນັ້ນອັນນີ້ນະ. ບາງຄົນກໍຍັງບໍ່ເຄີຍເຫັນເດ້ ຈັກເຮັດຈັ່ງໃດ ມັດຄານແບບໃດ ຕີແບບຈັ່ງໃດນີ້ ບາງຄົນກໍຍັງບໍ່ເຄີຍເຫັນເດ້. ຄືກັນກັບອັນບາງເທື່ອຫາປານີ້ຄືກັນ ຜົວໄປຫາປາຫວ່ານແຫຈັ່ງຊີ້ນີ້ ລູກເມຍບາງຄົນນີ້ບໍ່ຮູ້ເດ້ວ່າຜົວໄປເອົາປາຫວ່ານແບບໃດ ຈັ່ງຊິໄດ້ປາ ຍັງບໍ່ເຄີຍເຫັນເດ້. ໄດ້ໝາຍພ້ອມແມ່ນບໍ່? ໂອ້ ໄດ້ແຕ້ມໄປຈັ່ງຊີ້ເນາະ. ອັນນີ້ກໍກ່ອນຊິໄດ້ເງິນກໍແມ່ນ ບາງຄົນກໍບໍ່ຮູ້ວ່າໄດ້ເງິນງ່າຍໆເນາະ. ກໍໄດ້ເຮັດແບບນີ້ແຫຼະ. ເອົາ ຝາກເຖິງເມຍຜູ້ຢູ່ເຮືອນແດ່ ເບິ່ງເອົາເດີ ແມ່ນບໍ່? ນີ້ ຊົ່ວຜົວຊິໄດ້ເງິນໄປໃຫ້ອັນກິນເບຍ ຫຼືວ່າຫຼິ້ນໄພ້ຫັ້ນກໍເບິ່ງເອົາເດີຕິ. ຄວນຄິດແດ່ເດີ ຢ່າຊິຮ້າຍຫຼາຍ ບັດຜົວຂໍເງິນໜ້ອຍໜຶ່ງກໍຢາກໜ້າເຄັ່ງຫຼາຍຊັ້ນນາ. ເບິ່ງໄວ້ ມັນບໍ່ແມ່ນງ່າຍເດີ. ແຕ່ປົກກະຕິກໍຄັນຖ້າແມ່ນຄານໃຫຍ່ເຮົາຈະເຮັດ 15 ໂອ້ 15 ເຊັນ ຈະໄດ້ຖີ່ກວ່ານັ້ນອີກບໍ່? ແມ່ນລະ. ອັນນີ້ເອົາ 20 ເນາະ. ຄານນ້ອຍ ແຕ່ວ່ານີ້ເຮົາເຮັດຄານນ້ອຍ ເຮົາຈະເຮັດຫ່າງໜ້ອຍໜຶ່ງ. ກໍຖືວ່າກໍຍັງໄດ້ມາດຕະຖານຢູ່ເນາະ ລະດັບ 20 ເຊັນນີ້ກໍບໍ່ເຖິງຂະໜາດຫ່າງປານໃດ. ແມ່ນ. ຖືວ່າຂະໜາດຫ່າງສຸດແລ້ວ 20 ເຊັນ. ຊົ່ວຊິແຕ້ມ ແລ້ວກໍຊົ່ວຊິມັດ. ເປັນຈັ່ງໃດອ້າຍ ອອກແຮງງານຫວາ? ແຮງງານເດ້ ມື້ລະຊົ່ວໂມງ. ຕອນເຊົ້າ ຕອນແລງ ຕອນແລງຊົ່ວໂມງ. ອັນນີ້ແມ່ນນາຍ ອັນນີ້ແມ່ນນາຍເພິ່ນ. ອ້າຍເພິ່ນອອກມາອະນາໄມສວນໄປນຳ ເບິ່ງວຽກໄປນຳ. ນາຍເຈົ້າຂອງທີ່ດິນ ນາຍຈ້າງ ເປັນກຳລັງໃຈໃຫ້ກຳມະກອນນາຍຊ່າງໄປນຳ ມາລົມມາຫຼິ້ນໄປນຳດຽວ. ຖືກໃຈອ້າຍບ່າວແຫຼະ ນັ່ງເຮັດວຽກຢູ່ໃນຮົ່ມຈັ່ງຊີ້ນະ. ເອົາອັນນັ້ນ ເອົາ ຄືບໍ່ເອົານັ້ນມາໃຫ້ ຫັນບໍ່ເປັນຫວາ? ໝົດແລ້ວຫວາ? ເອົ້າ ສະແດງວ່າຜະລິດອີກເອີຍ ຜະລິດອີກອັນໜຶ່ງ ອັນໂຕມັດລວດຫັ້ນນະ. ຍາວຢຽດເລີຍ. ກຳລັງວ່າຊິເລາະໄປເບິ່ງອັນເຂົາປູຢາງ ແຕ່ວ່າເຂົາບໍ່ທັນໄດ້ປູ. ໄປເບິ່ງລະ ວ່າຊິອັບເດດເສັ້ນທາງວ່າເຂົາປູຢາງຫຼືຍັງຫັ້ນນະ ແຕ່ວ່າເຂົາກຳລັງອັດດິນລົງໃສ່ຢູ່ຫັ້ນນະ ກໍເລີຍບໍ່ໄດ້ເບິ່ງ ກໍເລີຍມາແວ່ເບິ່ງກ່ອນ. ດຽວເຮົາໄປຕໍ່ກັນຢູ່ທີ່ຫ້ອງການບ້ານພີ່ນ້ອງ. ບໍ່ແນ່ໃຈວ່າຊິເປັນໂຕະແນວໃດ ນາຍບ້ານເພິ່ນໂທນຳລະ ຂໍຄວາມຊ່ວຍເຫຼືອ ກໍຈະໄດ້ໄປຊ່ວຍເພິ່ນ. ດຽວເຮົາໄປຕໍ່ກັນທີ່ຫ້ອງການບ້ານເລີຍພີ່ນ້ອງ. ມາຮອດຫ້ອງການບ້ານແລ້ວກໍມາລຸຍຫ້ອງຂອງສະຫະພັນແມ່ຍິງກ່ອນເລີຍ. ພໍດີເພິ່ນກຳລັງສະຫຼຸບເພື່ອຈະປັນຜົນເງິນທ້ອນ ກຸ່ມເງິນທ້ອນເນາະ. ເງິນທ້ອນຂອງສະຫະພັນແມ່ຍິງເພິ່ນກຳລັງປັນຜົນ ມາລຸຍ ມາຂໍເງິນກັບເພິ່ນກ່ອນ. ຍັງເຫຼືອແຕ່ສາມທ່ານ ຮັກສາການຢູ່. ທີມໜຶ່ງກໍຢູ່ທາງນອກ. ອີກຈັກໜ້ອຍຈະເປັນໂຕະວ່າຊັ້ນເດ້ ຫາມໂຕະສະແຕນເລດວ່າຊັ້ນເດ້. ເດ້ ມາເຖິງຮອດແລ້ວ ນີ້ນາຍບ້ານ ນາຍບ້ານກອງມະນີ ສະຫຼຸບແລ້ວເປັນໂຕະຍາວໆຢູ່ໃນຕະຫຼາດວ່າຊັ້ນເດ້. ໂຕະຍາວໆມາຫາມຊ່ວຍ ແຮງງານເຮົາຊິໜ້ອຍ ກໍເລີຍຂໍແຮງງານຈາກອ້າຍນ້ອງແດ່ ສະຫາຍຈ້ອຍ ສະມາຊິກອັນ ປກສ. ໄປລຸຍເບິ່ງ ຢູ່ໃສລະໂຕະຫັ້ນນະ? ຍັງລໍແຕ່ອັນນ່າຜູ້ຊ່ວຍອີກແມ່ນບໍ່? ໄປ ເຂົ້າໄປເບິ່ງດູ ຍາວສ່ຳໃດ. ຕະຫຼາດທ່າງ່ອນພີ່ນ້ອງ ໂຕະເພິ່ນປະມູນຕໍ່ຈາກຫ້າງຮ້ານເພິ່ນ ປະມູນຕໍ່ ແລ້ວກະ ໂອ້ ເປັນໂຕະສະແຕນເລດ ຄວາມຍາວ 6 ແມັດ ສະເພາະແລ້ວເພິ່ນເອົາກຳລັງມາຊ່ວຍ ໂຕະເລດ ຕໍ່ກັນເລີຍບໍ່? ຍາວເລີຍບໍ່ນີ້? ໂອ້ ບໍ່ເໜັງເລີຍພີ່ນ້ອງເອີຍ ບໍ່ທຳມະດາເດ້ນີ້ໃດ໋. ສົມພອງເພິ່ນເອີ້ນກຳລັງມາຫຼາຍແລ້ວເນາະ ໜັກເວີຍ ປາດໂທ້ ບໍ່ໄຫວຕິຊັ້ນນະ ເຮົາສ່ຳນີ້ ຫົກຄົນນີ້ນະ ຕ້ອງແປດພຸ້ນບໍ່ນີ້ນະ. ພາຍໃນຕະຫຼາດທ່າງ່ອນພີ່ນ້ອງ ບັນຍາກາດຕອນແລງ ກໍພິສູດເບິ່ງເອີຍ ຢູ່ໃນຊ່ວງລະຫວ່າງເດືອນມັງກອນ ປີ 2026 ພີ່ນ້ອງ. ປາດໂທ້ ເປັນໂຕະເລດທັງນັ້ນແຫຼະ ເຫຼັກ ໂຄງຈະເປັນໂຄງເຫຼັກ ແຕ່ວ່າຫຸ້ມດ້ວຍສະແຕນເລດທາງດ້ານບົນ. ເບິ່ງບັນຍາກາດພາຍໃນຕະຫຼາດແປັບໜຶ່ງ. ເອົາ ດຽວຫາວິທີຊ່ວຍເພິ່ນອີກກ່ອນພີ່ນ້ອງ ແປັບໜຶ່ງ. ດຽວເຮົາຈະຕັດຄລິບຊ່ວງນີ້ອອກ ດຽວຊ່ວງຫາມຄ່ອຍຈັ່ງເບິ່ງອີກເທື່ອໜຶ່ງ ເພາະວ່າບໍ່ມີຜູ້ຖ່າຍຄລິບ ບໍ່ມີຜູ້ຈັບໂທລະສັບໃຫ້ ບໍ່ມີຜູ້ຈັບກ້ອງໃຫ້ ກໍເລີຍຕ້ອງໄດ້ຕັດຄລິບຊ່ວງນີ້ໄວ້ສາກ່ອນ. ຄວາມຍາວຂອງໂຕະພີ່ນ້ອງ ເອົາຈ້ະ ນີ້ເມືອງ ໂອ້ຍ ຄືຂະໜາດເນາະ. ເອົາໄປ ເອົານັ້ນອອກ ມາລຽບຮ້ອຍພີ່ນ້ອງເອີຍ ນີ້ແຫຼະຢູ່ຫ້ອງການ. ອູ້ ໜັກ ຈັກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີ 10 ຄົນ ຫາມໂຕະໂຕນີ້ນະ ເປັນໂຕະສະແຕນເລດເວີຍ ໂຄງໄມ້ ໂຄງເຫຼັກ. ໂອ້ ໜັກ ຄືວ່າແຕ່ຊິບໍ່ໜັກເວີຍ. ເອົາ ສຳເລັດລຽບຮ້ອຍ ມາເອົາໄວ້ເຮັດວຽກຢູ່ໃນຫ້ອງການບ້ານ ຫ້ອງການບ້ານທ່າງ່ອນພີ່ນ້ອງ. ຖືວ່າສຳເລັດໄປດ້ວຍດີ ສຳລັບການອອກແຮງງານຊ່ວຍເຫຼືອຈາກຕະຫຼາດ. ເອົາ ມາແລ້ວ ສຸດໂຕະ ອັນນ່າ ໂຕະທີສອງ ແຕ່ວ່າໂຕນີ້ຈະສັ້ນປະມານ 3 ແມັດ. ສະຫຼຸບແລ້ວຫ້ອງການບ້ານເຮົາໄດ້ສອງຊຸດພີ່ນ້ອງເອີຍ. ແຕ່ວ່າໃຄຢູ່ໂຕນີ້ມັນໃສ່ລໍ້ເອົາ. ສະຫາຍຈ້ອຍ ປກສ ກອງຫຼອນບ້ານ. ເອົາ ໂອ້ ຫົວໜ້າ ປກສ ມີຜູ້ສາວມາອ້ອນທາງຂ້າງເດ້ນີ້. ເອົາ ນີ້ເປັນໂຕະສະແຕນເລດ ເອົາມາເພື່ອເປັນໃຊ້ລວມວຽກບ້ານ. ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ ສັ້ນໆເນາະ. ຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມຢູ່ທາງດ້ານໜ້າຫ້ອງການບ້ານທ່າງ່ອນເຮົາເດີ. ສຳລັບຄລິບນີ້ ໄວ້ເຈີກັນໃນຄລິບຕໍ່ໄປ. ຂອບໃຈ ສະບາຍດີ.